ສະບາຍດີທຸກຄົນ, ມື້ນີ້ກໍເປັນມື້ວັນພະຫັດທີ 27 ເນາະ ຢູ່ວັດບ້ານນາຍາງ ວັດປ່າບຸນນາລິນ ນາຄາລາມ ອາຈານລິນ ວ່າຊັ້ນຊະ. ອາຈານລິນນີ້ເພິ່ນກໍມີຊື່ສຽງມາຈາກເມືອງໄທ ເພາະກໍເປັນພະລາວນີ້ແຫຼະ ແຕ່ວ່າເພິ່ນໄດ້ໄປສ້າງສາຢູ່ໄທແລ້ວ ໄດ້ກັບຄືນມາສ້າງສາຢູ່ວັດບ້ານນາຍາງ ເມືອງນາຊາຍທອງເນາະ. ມື້ນີ້ກໍເປັນມື້ທີ່ວ່າເພິ່ນເຮັດບຸນປ້ອນບີສິມ. ເອົາ ເຮົາກໍມາແຕ່ເຊົ້າເນາະ ຢ້ານບໍ່ໄດ້ມີບ່ອນຈອດລົດ. ເຮົາເຄີຍມາເທື່ອໜຶ່ງແລ້ວ ໂອ້ຍ ລົດນີ້ບໍ່ມີໝ່ອງຈອດ ພີ່ນ້ອງເອີຍ. ຄົນນີ້ມາທົ່ວສາທິດເລີຍ ມາແຕ່ເໜືອແຕ່ໃຕ້ ຮອດໄທພຸ້ນອີກ ກໍນຳມາອີກ ເຕັມເດີ່ນວັດພີ້ລະພີ່ນ້ອງ. ເອົາ ເຮົາມາເອົາບຸນນຳກັນເນາະ ບັດນີ້ນະ. ເອົາ ເຮົາກໍຊິພາທຸກຄົນເຂົ້າໄປໃນວັດກັນເນາະ. ວັດເພິ່ນນີ້ກວ້າງໆເດ້ ຫຼາຍເຮັກຕາຢູ່ໃນນີ້ນະ. ຕອນນີ້ກຳລັງຕອນເຊົ້າ ທາງໃນນີ້ເພິ່ນບໍ່ໃຫ້ຈອດ ແລ້ວກໍຈອດທາງນອກພຸ້ນແຫຼະບັດນີ້ນະ. ອັນນີ້ກໍຕົ້ນຝາງອີກແລ້ວ ມັນກໍເປັນຕົ້ນໄມ້ທີ່ວ່າເປັນດອກຝາງ ແບບເປັນເອກະລັກຂອງບ້ານເຮົານະ. ໂອ້ ລາກລໍ້ໄວແທ້ ແຮງແທ້. ຄົນຂາຍເຄື່ອງຂາຍຂອງ. ນ້ຳຫອມ ນ້ຳເຜິ້ງ. ມາຕາມແຄມທາງເພິ່ນກໍຂາຍດອກໄມ້ດອກຫຍັງ ທະລອກເຂົ້າຫຼາມ. ມີຮອດແຍ້ ໂອ້ ແຍ້ບໍ່ເຫັນດົນແລ້ວນີ້ ພີ່ນ້ອງເບິ່ງກັນ. ນີ້ແຍ້ນີ້ ໜໍ່ແຍ້ນະ ແຊບອີ່ຫຼີເລີຍ. ໂອ້ ໜໍ່ແຍ້ມາແຕ່ໃສເນາະ ອັນນີ້ເນາະ? ແຍ້ມາແຕ່ຫາດສວນ. ໂອ້ ມາແຕ່ບ່ອນດັ້ງເດີມແທ້ໆເດ້ ບ້ານຫາດສວນ ຕານປ່ຽວເນາະ. ແມ່ນ. ຫຼາຍອີ່ຫຼີ ຫຼາຍອີ່ຫຼີ. ມາເດີ ຊື້ຊ່ອຍເດີ. ອັນຂາຍມັດຈັ່ງໃດລະນີ້? ໂຕນີ້ມັດ 50 ໂຕນີ້ໂລ 80 ພັນ. 80 ພັນ. ໂດຍ. ເບິ່ງເດີ ອັນນີ້ ອັນນີ້ເຜົາແລ້ວເນາະ. ໂອ້ 80. ເບິ່ງໃຫ້ເຂົ້າໄປໃນກ່ອນ ບັດອອກມາແລ້ວຊິ ອັນນີ້ 50 ອັນນັ້ນ 80 ອັນລວກແລ້ວ ເຜົາແລ້ວ. ບໍ່ແມ່ນຕົ້ມໄດ້ ເຜົາແທ້ໆ. ເອົາໂຕໃດ? ເອົາໂຕນີ້ ເອົາໂຕດິບເອົາ. ເອົາໂຕດິບເນາະ. ເຈົ້າຊິເອົາ ເອົາໂຕດິບເອົາບໍ່? ເອົາໂຕດິບເອົາ. ເອົາໂຕດິບໄປເຮັດເອົາ ມື້ໃດກໍໄດ້ນີ້ນະ. ໄວ້ມື້ອື່ນ ມື້ອື່ນ. ຂະໜາດບໍ່ໄດ້ກິນ ເພິ່ນປູກເດ້ ປູກເດ້ເນາະ. ຊື້ເຂົາເຈົ້າປູກ. ອັນປູກຫັ້ນແຫຼະ. ເຂົາເຈົ້າປູກຫັ້ນແຫຼະ. ແຕ່ກີ້ບໍ່ໄດ້ປູກເດ້ ມັນຂຶ້ນຕາມປ່າຕາມເນາະ. ເອົາອັນເປັນດິບເອົາໄປເຜົາເອົາ. ມັດດຽວໄປຕຳແຈ່ວ ແລ້ວກໍ ມັດເຮັດໄດ້ບໍ່ໄດ້ລູກ? ສອງລະເປັນຫຍັງແຊບນະ. ເຮັດຈັ່ງໃດ? ຈະໄປທາງໃດ? ຝາກໄວ້ນີ້ ປາໄວ້ນີ້ ຝາກໄວ້ນີ້ກໍໄດ້. ມັນວ່າຖ້າລາວເບິດນຳລາວກໍເມືອເນາະ. ເບິດແລ້ວກໍເມືອ. ເດ້ ເບິດແລ້ວກໍເມືອ. ບໍ່ເຫັນ. ໂອ້ ເຕັມ ເຮົາມາບັກຫຼາຍໄດ້ນະຄະ. ໂອ້ ຍັງຢູ່ລົດພຸ້ນ. ໂອ້ ເພິ່ນເອົາມາເປັນເຕັມລົດວ່າຊັ້ນນີ້ເດ້. ນັ້ນ ແຍ້ຈາກຫາດສວນ ບ້ານແຍ້ແຫຼະ ຕານປ່ຽວຫາດສວນນະ ແຖວລ່ອງງືມເນາະ. ໂດຍ 100 ກໍໄດ້ 100 ກໍສີ່ 50. ເປັນອາຫານນິຍົມຊົມຊອບ ໜໍ່ແຍ້ໜໍ່ຫວາຍ ແຈ່ວ ແຈ່ວ ແຈ່ວແຍ້ ຫຼືວ່າຫຍັງອີກ? ເອາະ ຫຼາມ ເອາະເນາະ. ເອົາຝາກເພິ່ນເລີຍ. ເອົາ ໃນທີ່ສຸດເຮົາກໍໄດ້ແຍ້ສອງມັດແລ້ວ. ເອົາ ແຖວນີ້ກໍແມ່ນເຂົ້າຫຼາມ ໄກ່ປີ້ງ ບໍ່ແມ່ນເຂົ້າຫຼາມຕົ້ມໄກ່ເດ້. ໄກ່ປີ້ງ. ໂອ້ ມັນມາຊິເອົາຈັກ 10 ຄົນ ໄປ ຂາຍຕິບເຂົ້າ ມີຫຍັງກໍມາຂາຍກັນ ເພາະມີຄົນມາທຳບຸນແລ້ວກໍຊື້ຂອງຕິດໄມ້ຕິດມືເມືອ. ອາຈານລິນນີ້ເພິ່ນກໍຍັງໜຸ່ມໆຢູ່ ຮູບຫຼໍ່ອີກ. ອັນນີ້ປະເພດຂຽງຝັກລາບ. ສົ້ມ ມີຮອດເຂົ້າຫຼາມບັດນີ້ ເຂົ້າເມົາ ວ່າເຂົ້າຫຼາມບໍ່ແມ່ນນະ ເຂົ້າເມົາ ເຂົ້າເມົາເນາະ. ນີ້ກໍສົ້ມໝູ ໂອ້ ວັດເພິ່ນນີ້ກວ້າງຂວາງອີ່ຫຼີພີ່ນ້ອງ. ໃຜຢາກຮູ້ຢາກເຫັນຢາກມາທຳບຸນກັບບ້ານນາຍາງ ເມືອງນາຊາຍທອງເດີ. ເປັນວັດທີ່ວ່າມີຊື່ສຽງໂດ່ງດັງ ອາຈານລິນນີ້ເພິ່ນກໍມາສ້າງມາສາຢູ່ນີ້. ວັດນີ້ກໍບໍ່ໄດ້ ກໍເພິ່ນຫາກໍ່ສ້າງຂຶ້ນມາກໍປະມານ 2-3 ປີນີ້ແຫຼະ. ຄົນລະຄົນນະ. ມາເດີພີ່ນ້ອງ ມາເອົາບຸນນຳກັນ. ພຸ້ນເຕັມສາລາພຸ້ນ ອັນນັ້ນກໍໄດ້ນະ. ບຸນເພິ່ນນີ້ກໍສ່ຳ ຫ້ວຍ ບຸນທາດຫຼວງນ້ອຍພຸ້ນແຫຼະນີ້ນະ. ເບິ່ງໂຕະ ເບິ່ງຕັ່ງ ເບິ່ງລົດນີ້ເພິ່ນ ກວ້າງຂວາງອີ່ຫຼີ. ໄດ້ຍິນວ່າດິນເພິ່ນນີ້ ດິນວັດນີ້ກໍຊິໃຫຍ່ປະມານ 5-6 ເຮັກຕາລະ ຢູ່ໃນນີ້ນະ. ເພິ່ນກໍກຳລັງສ້າງ ກຳລັງສາ. ພຸ້ນນະ ໂຕະຕັ່ງ ໃຫ້ແຂກຍາດໂຍມທີ່ມານັ່ງທຳບຸນ. ປາຕິໂທ ປາຕິໂທ ຄົນນະ. ສູນກາງ ອພສ ຜູ້ຊ່ວຍວຽກປະທານຮັບຜິດຊອບພາກກາງ ຕໍ່ມາກໍເປັນພະເດດພະຄຸນພະອາຈານໃຫຍ່ ອຸດົມ ແດງຄຳ ກຳມະການສູນກາງ ໂອ້ຍ ໄປຈັກໜ້ອຍນີ້ ຄົນນີ້ບໍ່ມີໝ່ອງຢູ່ພຸ້ນແຫຼະ ສວຍ. ເປັນຮອງປະທານ ອພສ ນະຄອນຫຼວງວຽງຈັນ ເຈົ້າທີ່ການວັດດົງໂພໂຊກ ຕໍ່ມາພະອາຈານໃຫຍ່ ຄຳທອງ ສີສະຫວ່າງ ກຳມະການ ອພສ ນະຄອນຫຼວງ ປະທານ ອພສ ເມືອງນາຊາຍທອງ ແລ້ວກໍມີທັງພະອາຈານ ຄົນສູງ ພະອາຈານເກດ ສີນາງ ທີ່ແມ່ທ່ານ ປານີດີ ສີສຸລິດ ມີທ່ານແມ່ຍົມມະລາ ສອນລັງກູນ ນີ້ນະ ນີ້ນະ ແມ່ ພູບິກ ພໍ່ນ້ອຍ ແມ່ນ້ອງອອນ ສີມາລາ ແມ່ນ້ອງໃຫຍ່ ແມ່ນ້ອງ ເຈົ້າພາບ ສອງສາມ ປັດໄຈ 200,000 ບາດ. ສັ່ນມືກ້ອງມາເດີ ຈັບຂັນພ້ອມກັນ ເອົາ ສາທຸ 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 ອະນຸໂມທາມິ ສາທຸ ແລະ ລຳດັບຕໍ່ໄປ ຈະເລີນພອນເຊີນທ່ານພໍ່ຄຳເຈນ ແມ່ແກ້ວດວງໃຈ ວົງໂພສີ ໄດ້ຂຶ້ນມອບຖວາຍປັດໄຈຍອດຊ່ອຟ້າເນາະ ຕໍ່ຈາກຄະນະທຳອິດ ແລະ ກະກຽມໄວ້ອີກເນາະ ຄະນະສຸດທ້າຍຄືຄອບຄົວທ່ານເຂົ້າຍ່າງ ເນາະ ຈະໄດ້ຂຶ້ນມອບຖວາຍປັດໄຈອີກຈຳນວນ 100,000 ບາດ ກໍໄດ້ກຽມໄວ້ເດີ. ສາທຸ ຈະໄດ້ຮອນເຊີນທາງພໍ່ຄຳເຈນ ແມ່ແກ້ວດວງໃຈ ວົງໂພສີ ຂໍຈະເລີນພອນ ພ້ອມດ້ວຍຄະນະ ໄດ້ຂຶ້ນມອບຖວາຍປັດໄຈຍອດຊໍຟ້າ ອັນນີ້ທາງຄອບຄົວພໍ່ຄຳເຈນ ແມ່ແກ້ວດວງໃຈ ວົງໂພສີ ຂໍໂທດ ເສົາພະໃຫຍ່ເນາະ ເສົາພະໃຫຍ່ ນີ້ກໍເປັນເຈົ້າພາບ ເຈົ້າສັດທາ ອຸປະຖຳຫຼັກຂອງວັດປ່າບຸນຍາລິດອີກຄອບຄົວໜຶ່ງ ແລ້ວເພິ່ນຕັ້ງຍາກ ຕັ້ງຍາກ ເອົາ ອະນຸໂມທະນາສາທຸເດີ ສາທຸ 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 ອະນຸໂມທາມິ ສາທຸ ອະນຸໂມທະນາບຸນເດີ ທາງພໍ່ຄຳເຈນ ແມ່ແກ້ວດວງໃຈ ວົງໂພສີ ຄະນະອຸປະຖຳຫຼັກຂອງວັດປ່າບຸນຍາລິດ ທັງເປັນເຈົ້າພາບສ້າງພະເຈົ້າໃຫຍ່ອົງດຳ ທີ່ຜ່ານມາກໍໄດ້ສະຫຼອງສົມໂພດເປັນທີ່ຮຽບຮ້ອຍ. ສຸດທ້າຍ ຈະເລີນພອນເຊີນທ່ານເຂົ້າຍ່າງ ອາດຈະບໍ່ໄດ້ປະສານງານເນາະ ຈະເລີນພອນໄດ້ຂຶ້ນມາມອບປັດໄຈ ກ່ອນທີ່ຈະເຂົ້າສູ່ວາລະພິທີ. ເພິ່ນໄດ້ຖວາຍກ່ອນແລ້ວເນາະ ສາທຸ ອະນຸໂມທະນາ. ເຈົ້າພາບ ເຈົ້າຊໍຟ້າທີ່ຖວາຍໄປກ່ອນລ່ວງໜ້າແລ້ວກໍມີເນາະ ມີແຕ່ກຽມ ຍົກຍອດຊໍຟ້າ ພິທີໃນການຍົກຍອດຊໍຟ້າ ກໍກຽມໄວ້ ອາຈານຈະໄດ້ອ່ານຊື່. ເອົາເຂົ້າມາເລີຍ ເປັນຄະນະສຸດທ້າຍກ່ອນທີ່ຈະໄດ້ເຂົ້າສູ່ວາລະພິທີ. ເອົາ ຈັບພ້ອມພຽງກັນເດີ ເອົາ ຍໍ ຍໍຕາມເຂົາ ເອົາ ສາທຸ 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 ອະນຸໂມທາມິ ສາທຸ. ເອົາ ອະນຸໂມທະນາບຸນນຳຄະນະເຈົ້າພາບເຈົ້າສັດທາທຸກຄົນທຸກທ່ານ ຖືວ່າເບື້ອງຕົ້ນເນາະ ສຳລັບຄະນະເຈົ້າພາບກໍເອົາໄວ້ສ່ຳນີ້ກ່ອນ ຜູ້ໃດຈະມາເປັນບາລະມີໃຫ້ແກ່ລູກແກ່ຫຼານ ເຮົາກໍໄດ້ໄປບູຊາເອົາແຜ່ນເງິນແຜ່ນທອງມາກັບເງິນບາດ ທີ່ປ້ອນລົງເບຊິນນີ້ ນີ້ເບຊິນນະ. ຖ້າບໍ່ມີພໍ່ສົມບູນ ຖ້າບໍ່ມີແມ່ຄຳກາດ ຈະບໍ່ມີວັດປ່າບຸນນາລິນແລ້ວ. ພວກເຮົາທັງຫຼາຍທີ່ໄດ້ເຂົ້າມາເຮັດບຸນ ໄຫວ້ພະຮັກສິນ ປະຕິບັດພາວະນາ ຟັງພະທຳມະເທດສະໜາ ສ້າງບຸນສ້າງບາລະມີນຳພະອາຈານລິນ ໃນສະຖານທີ່ແຫ່ງນີ້ ກໍແມ່ນເກີດຂຶ້ນໄດ້ຍ້ອນຄອບຄົວຂອງທ່ານສົມບູນ ເນຕິບັນດິດ ແມ່ຄຳກາດ ກິດຕິສັກ ເຊິ່ງທີ່ເປັນຜູ້ມີຄວາມເຫຼື້ອມໃສສັດທາອັນແຮງກ້າໃນພຸດທະສາສະໜາ ໄດ້ມອບຖວາຍສະຖານທີ່ແຫ່ງນີ້ໃຫ້ເປັນທໍລະນີສົງ ແລະ ກໍຈົນເກີດເປັນວັດສົມບູນຖືກຕ້ອງ. ເອົາ ທຸກຄົນໄດ້ໄປບູຊາແຜ່ນເງິນແຜ່ນທອງມາແລ້ວ ກໍໄດ້ມາປ້ອນເບຊິນຢູ່ນີ້ ແລ້ວກໍຍົກຍອດຊໍຟ້າ ຢູ່ພຸ້ນ ຍົກຍອດຊໍຟ້ານະ. ເວົ້າໂດຍລວມ ແລ້ວແຕ່ສັດທາຂອງໃຜມັນ ແລະ ອະທິຖານເປັນເງິນເປັນຄຳ ເປັນແຜ່ນເງິນແຜ່ນທອງແມ່ນລົງນີ້ເບິດ. ຂໍໃຫ້ທຸກຄົນສຸຂະພາບເຂັ້ມແຂງ ຢູ່ດີມີແຮງ ລ່ຳລວຍໝົດທຸກຄົນເດີ. ໄດ້ເຂົ້າມາຍ້ອນບຸນໃຫຍ່ຂອງພໍ່ສົມບູນ ແມ່ຂັນ ຊ່ອຍພໍ່ແມ່ຄູບາອາຈານ ໂດຍສະເພາະແມ່ນວຽກເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງເນາະ ທັງເປັນຜູ້ໃຫ້ການ ເດີ ພີ່ນ້ອງເຊີນຊວນທຸກຄົນ ແຕ່ລະວັດ ມາທຳບຸນນຳກັນ ແຕ່ລະສະຖານທີ່ທີ່ພໍ່ແມ່ຄູບາອາຈານຂອງເຮົາໄດ້ລົງເຄື່ອນໄຫວວຽກງານຕ່າງໆ ກະແມ່ນອາໄສພວກເພິ່ນເປັນຜູ້ປະສານງານ ເປັນຜູ້ຕິດຕໍ່ ເປັນຜູ້ພົວພັນ ກໍຈຶ່ງເຮັດໃຫ້ການຂັບ ເຄື່ອນ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈທຸກຄົນທີ່ຕິດຕາມ. ໄດ້ສຳເລັດ.